ມື້ອື່ນທີ 30 ພໍ່ແມ່ພີ່ນ້ອງເອີຍ. ດຽວທາງສາວບຸນຫຼາຍເນາະ ຊິພາພໍ່ແມ່ພີ່ນ້ອງມາເບິ່ງເນາະ ທາງເພິ່ນຊ້ອມ ເພິ່ນຊ້ອມກອງເນາະ. ປ້າ ສາວບຸນລາວກະມ່ວນເນາະ ຜູ້ສາວບຸນບັນນາ. ດຽວເຮົາມາເບິ່ງນຳກັນ ຫຼາຍຜູ້ຫຼາຍຄົນກະມ່ວນເນາະ. ບ່ອນນີ້ຈະເປັນບ່ອນສ່ຽງຊີ. ແຕ່ວ່າຄົນກະຈະບໍ່ຄ່ອຍຫຼາຍເນາະ ກະມີເລັກນ້ອຍຊິມາຊ້ອມໄວ້. ມື້ອື່ນເນາະ ມື້ແທ້ ມື້ນີ້ເປັນມື້ກະກຽມ. ເອົາ ປ້ອນ ປ້ອນ ປ້ອນ. ເພິ່ນກະໄດ້ລົງມາປະດັບປະດາວັດນີ້ກະຫຼາຍມື້ພໍສົມຄວນເນາະ ເພື່ອຊິໄດ້ສ່ຳນີ້ກະ. ອ້າວ ຈົບລົງພີ່ນ້ອງເອີຍ ຍັງມ່ວນຄັກແທ້ບາດນີ້. ຊ້ອມເນາະ ຜູ້ເພິ່ນຈະເປັນຄົນທີ່ເພິ່ນຊ້ອມໄວ້ເນາະ ມື້ອື່ນເພິ່ນກໍຈະກຽມຟ້ອນ ກະມີໄວ 30 ປາຍ 40 ນີ້ເນາະ ທີ່ກຽມຊ້ອມ. ເດັກນ້ອຍກໍຊ້ອມຈູດບັ້ງໄຟ. ຜູ້ຟ້ອນເພິ່ນກະເບິ່ງຊົງຈະເມື່ອຍເນາະ ບໍ່ຄ່ອຍເປັນລະບຽບປານໃດ. ຂາຍກາແລມໄອຕິມ. ນ້ອຍແຫ່ບັ້ງໄຟ ປາດໂທ້ ໃຜເດ້ຊິໄດ້ເກັບບັ້ງ ເພິ່ນນີ້ເນາະ ເພິ່ນໃສ່ເງິນນຳເນາະ ວາດໄປ 2000 ບໍ່. ມາເລາະເບິ່ງທາງນີ້ນຳກັນ ປາດ ແມ່ຄ້າຊາວຂາຍເພິ່ນກະບ້ານໃກ້ເຮືອນຄຽງ ເພິ່ນກະມາຂາຍ ຂາຍແນວຢູ່ແນວກິນ ຕີນກອກຕີນໄກ່ ຍຳ ສາລະພັດ ມີຍຳ ລອດຊ່ອງສິງກະໂປກະມີນຳອີກ. ຕີນໄກ່ເພິ່ນໄມ້ບັກໃຫຍ່ບັກໃຫຍ່. ໄມ້ຈັກພັນຕີນໄກ່ນະ? ໄມ້ 10 ພັນ. ຂາຍຕຳ ນີ້ເຄື່ອງປັ່ນຈິ້ວຂອງໃຜນີ້ ປ້າ. ເບິ່ງຂອງຫຼິ້ນນຳກັນ ຂອງດຶງດູດເດັກນ້ອຍ ພີ່ນ້ອງເອີຍ ບັ້ງໄຟ. ອັນນີ້ຈະເປັນຂອງສາວໄລພາເລາະ. ເຄື່ອງຫຼິ້ນຂອງເພິ່ນ ຖືວ່າມີຄົນຂາຍນ້ຳຫຼາຍພໍສົມຄວນ. ຫັນມາທາງນີ້ກະມີແຕ່ຄົນຫາເງິນເນາະ ປາດ ກຸ້ງໄກ່ເຕົ່າປູປາ ບ່ອນແຫຼ່ງຫາເງິນ ຖ້າວ່າມີງານ ງານບຸນງານດອງ ສາລະພັດງານເນາະ ຈະເປັນບ່ອນຫາເງິນ. ອັນນັ້ນຈະເປັນງານດີເຮືອນດີເນາະ ເປັນຍາດບ່າວຕຽງເພິ່ນ ພໍດີເປັນມື້ກະກຽມເລີຍເນາະ ເພິ່ນເປັນມື້ກະກຽມບຸນບັ້ງໄຟ ເພິ່ນກະເລີຍຈະໄປສົ່ງສະການມື້ນີ້ເນາະ ເພາະວ່າມື້ອື່ນເປັນມື້ບຸນບັ້ງໄຟ. ອັນນີ້ແມ່ນຄົນສົ່ງໂລງ. ໂຊນນີ້ຈະເປັນໂຊນກຸ້ງໄກ່ເລີຍ ເພາະວ່າເພິ່ນກະມາຕັ້ງແຕ່ມື້ຄືນນີ້ເນາະ ມາງານເຮືອນດີ ຖືວ່າມາຫາເງິນເນາະ ຖ້າເປັນງານ ມີງານສົບນຳບ້ານ. ແນວຢູ່ແນວກິນພີ່ນ້ອງເອີຍ ໄຂ່ລູກ ຕີນໄກ່ ນີ້ຈະເປັນຮ້ານທີ່ຂາຍດີເນາະ ເພິ່ນຂາຍດີດີ ລູກຄ້າເພິ່ນຫຼາຍ ເພິບໆ ປານແຈກຟຣີ ຂອງຫຼິ້ນເດັກນ້ອຍ. ໃຊ່ ຖາວັນຢູ່ນອກບໍ່? ກຸ້ງໄກ່ອະ ບໍ່ໄດ້ລົງ. ເພິ່ນເນາະ ຕອນນີ້ກຳລັງ ຍາພໍ່ເພິ່ນ ພີ່ນ້ອງເອີຍ ຕອນນີ້ກຳລັງຈະເຄື່ອນສົບ. ຖົງ 5000 5000 ເລ່ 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 ເບາະ.